ທັກທາຍສະບາຍດີ. ພາບບັນຍາກາດຍາມແລງເນາະ ຂອງວັນທີ 25 ກໍຖືວ່າໄດ້ບັນຈົບຄົບຮອບເນາະ ງານຊາປະນະກິດສົບຂອງຍາທ່ານໃຫຍ່ ໜູໄຕ ແກ້ວມະນີໄຊ. ເລີ່ມລະເດີ ດຽວນີ້ລະຢູ່ລາວໆ ໃກ້ຊິຮອດ 4 ໂມງເນາະ ແລ້ວກໍເພິ່ນກໍໄດ້ມາທຳພິທີທາງສາສະໜາ ເພິ່ນກໍສຳເລັດແລ້ວໂຕໜຶ່ງຫັ້ນເນາະ. ຍັງຫຼາຍຂັ້ນຫຼາຍຕອນເນາະ. ເອົາ ປະມານທີ່ ພໍລະຊິພາທ່ານຜູ້ຊົມໄປເບິ່ງທາງດ້ານໃນເນາະ ວ່າຄົນມັນຊິມີມາກໜ້າຫຼາຍຕາສ່ຳໃດເນາະ. ໂອ້ຍ ເຂົ້າມາໜ້ອຍແໜ້ນເລີຍເນາະ ຄົນເນາະ. ຄົນຫຼວງຫຼາຍພາຍມາກອ້າງອໍກັນຢູ່ເນາະ. ມີທັງລົດໃຫຍ່ລົດຈັກ ແຕ່ວ່າບໍ່ມີຮອດບ່ອນຊິຢູ່ ບໍ່ມີຮອດຊິໄປ ທ່ານຜູ້ຊົມເອີຍ. ຄົນຫຼາຍ ຄົນຫຼາຍ. ຍັງບໍ່ໄດ້ຮອດມື້ແລງເດີ. ມື້ແລງແຮ່ງຊິຫຼາຍກວ່ານີ້ເດີ ທ່ານຜູ້ຊົມເດີ. ນັ້ນສິນ ບ້ານໂພນສະໜາມ ໂມທະນາຕໍ່ຍອດອີກ 50,000 ກີບ ມັດໄປເດີແມ່ເດີ. ອັນນີ້ແມ່ແກ້ວໄອ ບ້ານໂພນສະໜາມ 100,000 ກີບ, ແມ່ອອກລຳດວນ ບ້ານໂພນສະໜາມອີກ 100,000 ກີບ, ແມ່ອອກໜູ ບ້ານໂພນສະໜາມອີກ 50,000 ກີບ ມັດໄປເດີແມ່ເດີ. ແມ່ອອກຄຳມີ ບ້ານໂພນສະໜາມ 100,000 ກີບ ມັດໄປເດີແມ່ເດີ. ອະພິວາທະນະສີລິສະ ນິດຈັງ ພຸດທາປັດຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ມັ່ງມີເດີ ສາທຸ. ອະນຸໂມທະນາບຸນນຳສັດທາໂຮງທານ ບໍລິສັດອະນຸວົງກໍ່ສ້າງ ທ່ານອາລຸນ ໂມໄທ ພ້ອມຄອບຄົວ ແລະ ບໍລິວານ ມີນ້ຳເຜືອກ 6 ລິດ ມີນ້ຳລິຈີອີກ ແລ້ວກະຊາໄທ ນ້ຳໝາກພ້າວ ນ້ຳເຕົ້າຫູ້ ຂະໜົມອຶ່ງ ແລ້ວກະຂະໜົມປາຕ້ອງໂກ ລວມມູນຄ່າທັງໝົດເປັນປັດໄຈຢູ່ 11 ລ້ານກີບເດີ ສາທຸ. ປະກາດອະນຸໂມທະນາບຸນນຳບໍລິສັດອະນຸວົງກໍ່ສ້າງເດີ. ໂຮງທານ ໂຮງທານ ຫຼາຍບ່ອນ ຫຼາຍບ່ອນຫຼາຍທີ່ ມີໝົດສາລະພັດ ທ່ານຜູ້ຊົມເອີຍ. ໂຮງທານ ໂຮງທານ ອັນນີ້ກໍມັນມີເຂົ້າປຸ້ນ ມີຕຳໝາກຫຸ່ງ ຫຼາຍອັນຫຼາຍບ່ອນ ຫຼາຍອັນຫຼາຍທີ່. ແຊບບໍ່ ແຊບບໍ່? ແຊບ. ສະບາຍດີ. ໂຮງທານມາແຕ່ບ້ານໃດເນາະ? ຈອມທອງ. ໂອ້ ໂດຍ ສະບາຍດີ ສະບາຍດີ. ໂດຍ ດົນໆຈະໄດ້ເຫັນກັນເນາະ. ໂດຍ ເອົາບຸນຮ່ວມຊາດຕັກບາດຮ່ວມກັນເດີ. ປີໃໝ່ແລ້ວ ໃຫ້ຢູ່ດີມີແຮງເນາະ. ໃຫ້ພົບແຕ່ສິ່ງດີໆເດີ ປີໃໝ່ນີ້ເດີ. ຖ່າຍເອົານີ້ລະກັນຕຳນະເດີ. ໂດຍ ໂດຍ ເດີ. ສະບາຍດີ. ຕຳໝາກຫຸ່ງຊຸມຊິແຊບຢູ່ເນາະ. ໂອ້ຍ ຈື່ຂ້ອຍຢູ່ບໍ່? ເຄີຍມາ. ເອົາບຸນຮ່ວມຊາດ ຕັກບາດຮ່ວມກັນ ໃຫ້ໄດ້ບຸນໄດ້ກຸສົນຫຼາຍໆເນາະ. ໂດຍ ໂດຍ ໂດຍ. ເພິ່ນກໍບໍ່ແມ່ນປານນັ້ນໄດ໋ ເພິ່ນກໍໄດ້ແມ່ເຖົ້າເນາະ. ທັງຕຳທັງຄົນ ເພິ່ນກໍໄດ້ແມ່ນທຳມະດາ. ປານນັ້ນຍັງບໍ່ຢາກທັນເນາະ ແຂກຫຼາຍເນາະ ລູກຄ້າຫຼາຍ. ໃຫ້ທ່ານສຳເລັດ ສຳເລັດເດີ ສາທຸ ອະນຸໂມທະນາບຸນນຳເດີ ສະມາຄົມນັກທຸລະກິດທັງຫຼາຍທີ່ໄດ້ມາເຮັດໂຮງງານໃນມື້ນີ້ 10 ບາດ 2 ບາດ ລ່ຳລວຍ ລ່ຳລວຍເດີ ສາທຸ. ໂຮງທານຄອບຄົວການນຳ ເພິ່ນໄດ້ເຮັດທານນ້ຳກາຟອກກາເຟ ນ້ຳຫຍັງສາລະພັດເນາະ ທັງເຂົ້າຈີ່ເຂົ້າຫຍັງມີພ້ອມ.